ສະຫວັດດີຄັບຜົມ ສະຫວັດດີພີ່ນ້ອງຝັ່ງໄທ ສຳບາຍດີພີ່ນ້ອງຝັ່ງລາວ ສະຫວັດດີຄັບພີ່ນ້ອງ. ມື້ນີ້ບ່າວຫຼັ່ງມາພໍ້ສາວແຕງອ່ອນ ສະຫວັດດີຄັບ. ສະບາຍດີທຸກຄົນ ນ້ອງເອງຊື່ແຕງອ່ອນເດີ ມາຈາກຊ່ອງຕິກຕັອກເພຈແຕງອ່ອນສາວລາວ ຝາກໄປຕິດຕາມແດ່ເດີ. ມື້ນີ້ກໍຖືວ່າໂອກາດດີເນາະພີ່ນ້ອງ ບ່າວຫຼັ່ງມາຫ້ອງບ່າວຕົ້ນ ມາເບິ່ງຫຼານພີ່ນ້ອງນະ ກໍຄືແບບວ່າໂອກາດດີ ມາພໍ້ສາວແຕງອ່ອນ. ຢາກຖາມຊື່ສຽງລຽງນາມເພິ່ນ ເປັນຄົນແຂວງໃດບ້ານໃດຈັ່ງຊີ້ນະ. ສາວແຕງອ່ອນເປັນຄົນແຂວງໃດນີ້? ນ້ອງຢູ່ແຂວງສະຫວັນນະເຂດ ເມືອງອາດສະພອນ ຢູ່ບ້ານໂນນຍາງເນາະທຸກຄົນ. ໂອ້ ເປັນຄົນແຂວງສະຫວັນນະເຂດຄືກັນ. ເປັນສາວຜູ້ໄທ. ສາວຜູ້ໄທ ແຕ່ວ່າຜູ້ໄທບໍ່ເປັນ. ໂອ້ ມາອາໄສຢູ່ປະເທດໄທຈັກປີແລ້ວ ຄູ່ມື້ນີ້? ໂອ້ ມາຢູ່ປະເທດໄທຈັກປີແລ້ວ? ຖ້າເດືອນມິຖຸນານີ້ກະ 7 ປີແຫຼະ. ອໍ 7 ປີແລ້ວ. ແມ່ນ. ມາຕັ້ງແຕ່ອາຍຸ 16 ປີ ຕອນນີ້ກະ 43 ປີແຫຼະ. ປາດໂທ້ ຄືມາຫຼາຍປີແທ້. ເປັນຈັ່ງໃດປະເທດໄທເພິ່ນນັ້ນ ມ່ວນບໍ່? ຄືວ່າມາຢູ່ເຫິງແທ້? ຊິເລົ່າຫຍັງໃຫ້ຟັງເດີ. ຕອນມາແລກໆນະ ຄືຮຽນຈົບ ມ.5 ເນາະ ແຕ່ຢາກຮຽນຕໍ່ຢູ່ໃຫ້ຈົບ ມ.7 ເຫຼືອອີກ 2 ປີ. ແຕ່ທີ່ນີ້ອະ ດ້ວຍຄວາມທີ່ແບບໄປໂຮງຮຽນກະນັ່ງລົດກັບໝູ່ໄປຮຽນ. ກໍເລີຍບໍ່ມີເງິນ ບໍ່ມີອີ່ຫຍັງ ກໍເລີຍຕັດສິນໃຈວ່າຊິອອກມາທຳງານນະ. ມາທຳງານຢູ່ປະເທດໄທນະ 3 ປີ ແລ້ວຊິກັບໄປຮຽນຕໍ່. ໂອ້ ມາຫາທຶນການຮຽນກ່ອນ. ແມ່ນ ມາຫາເງິນ ການຮຽນ. ພໍມາແລ້ວມັນກະເຈີຊ່ວງໂຄວິດ ຊ່ວງອີ່ຫຍັງແດ່. ມາໄປມາໆກະບໍ່ໄດ້ກັບ ຈົນຢູ່ເຖິງ 7 ປີ ແລ້ວກໍແມ່ກໍເລີຍໄດ້ມາສະໝັກຮຽນ ກສນ ຢູ່ປະເທດໄທ. ດຽວນີ້ຫັ້ນນະ? ແມ່ນ. ມາຮຽນຢູ່ປະເທດໄທເລີຍ? ໂດຍ. ໂອ້ ຮຽນຢູ່ປະເທດໄທນີ້ຄືແບບວ່າຕ້ອງໃຊ້ເອກະສານຫຍັງແດ່? ໃຊ້ບັດແຮງງານ ກະຮຽນໄດ້ ຮຽນຟຣີເດ້. ເອົ້າ ຄືວ່າຈັ່ງຊັ້ນລະ? ເຮົາເປັນຄົນລາວເດ້ລະ ເຮົາບໍ່ແມ່ນຄົນໄທ ຊິຮຽນຟຣີໄດ້ຈັ່ງໃດ? ແມ່ນບໍ່? ເອົ້າ ເຮົາເຂົ້າມາໃນແຮງງານ ແຕ່ວ່າເພິ່ນນະຈະຮຽນ ກສນ ນີ້ກະສະເພາະແບບແຮງງານຫັ້ນນະ. ໂອ້ ກໍຈະມີແບບວ່າ ແຕ່ວ່າຄົນໄທກະຮຽນໄດ້ເດ້ ມີຄົນໄທ ຄົນພະມ້າ ຄົນມອນ ຄົນອິນເດຍກະມີ ຄົນເນປານ ແລ້ວກະ ແລ້ວກະອີ່ຫຍັງແດ່ທີ່ຮຽນນຳກັນນະ ອີ່ຫຍັງນະ ກຳປູເຈຍ. ຮຽນໄດ້ທຸກປະເທດ. ແມ່ນ ບໍ່? ທີ່ມີບັດແຮງງານ ທີ່ມີບັດແຮງງານຖືກຕ້ອງຕາມກົດໝາຍ. ໂດຍ. ໂອ້ ກະຮຽນກະ ດ້ວຍຄວາມທີ່ເນາະ ດ້ວຍຄວາມທີ່ແບບແຕງນະ ນ້ອງເອງກະຮຽນບໍ່ຈົບຢູ່ລາວມາ ກະເລີຍມາຕໍ່ເລີ່ມຕົ້ນໃໝ່ເລີຍ ກະຮຽນປະຖົມຢູ່ພີ້ເລີຍ. ອໍ ມາພີ້ກໍຕ້ອງເລີ່ມຕົ້ນແຕ່ປະຖົມ. ໂດຍ. ໂອ້ ແມ່ນ ເລີ່ມຕົ້ນແຕ່ປະຖົມ. ອໍ ຖ້າສົມມຸດແບບຈົບ ມ.7 ຫຼືວ່າ ມ.ປາຍຢູ່ລາວນະ ຖ້າຢູ່ພີ້ອາດຈະແບບຕໍ່ມະຫາໄລນະ. ເອີ ແມ່ນໆໆໆ ແມ່ນ ຢາກຕໍ່ຢູ່ແບບວ່າ ທີ່ມັນລາຄາບໍ່ແພງ ທີ່ແບບອັນນັ້ນຖືກໆ ກໍຈະເປັນແບບລາມເນາະ. ໂອ້ ແມ່ນ ແຕ່ວ່າດ້ວຍຄວາມທີ່ຕົວເອງກະຍັງ ມັນຮຽນບໍ່ຈົບຫັ້ນນະ ກໍເລີຍຕ້ອງເລີ່ມຕົ້ນໃໝ່ເລີຍ. ອໍ ແລ້ວເປັນຈັ່ງໃດສະຖານະຕອນນີ້ ຄືແບບວ່າສະຖານະມີແຟນແລ້ວບໍ່ ຫຼືວ່າຍັງໂສດນະ? ສາວແຕງອ່ອນ ຄົນຜູ້ງາມປານນີ້ນະ. ໂສດ ຕອນນີ້ໂສດເນາະ ສະຖານະໂສດ. ສະຖານະໂສດ. ໂດຍ. ເປັນຈັ່ງໃດ ຍັງບໍ່ພ້ອມ ຍັງເກັບເງິນເກັບທອງກ່ອນບໍ່ ຫຼືຈັ່ງແນວໃດ? ເຮັດງານຫຼາຍໂພດບໍ່ ເລີຍບໍ່ມີຄົນຈີບບໍ່? ໂອ້ຍ ຄືຊິວ່າຈັ່ງຊັ້ນແຫຼະ ພີ່ນ້ອງເອີຍ ເບິ່ງເພິ່ນ ຫຼືວ່າເຮົາງາມໂພດບໍ່ ເລີຍບໍ່ມີຄົນກະຈີບ. ໂອ້ຍ ຄືຊິວ່າຈັ່ງຊັ້ນແຫຼະ ແຕ່ສຳລັບບ່າວຫຼັ່ງຄິດວ່າເພິ່ນນະເປັນຄົນໜ້າຮັກເດ້ທຸກຄົນ. ໂອ້ຍ ເປັນຄົນໜ້າຮັກ ແລະເປັນຄົນນິໄສດີເດ້ທຸກຄົນ. ເຂົ້າໃຈເດີ. ເພິ່ນກະ ແຕ່ໃນຄວາມຄິດບ່າວຫຼັ່ງຄິດວ່າເພິ່ນກໍຍັງແບບວ່າ ຍັງບໍ່ພ້ອມຫັ້ນນະພີ່ນ້ອງ ກໍຄືແບບວ່າອາຍຸຍັງນ້ອຍຢູ່ ຍັງຫຼັກຊາວຢູ່. ແມ່ນ. ຍັງຢາກຮຽນ ຢາກທຳງານ ຢາກເກັບເງິນ. ແມ່ນ. ຢາກແບບ ຢາກສ້າງບ້ານ ຢາກຫຍັງໃຫ້ພໍ່ກັບແມ່ຢູ່ ຍັງມີພາລະ ຍັງ ຄືແບບ ຄືທາງບ້ານກໍຍັງບໍ່ຄ່ອຍມີຫຍັງຂະໜາດນັ້ນນະ. ແຕ່ວ່າຖ້າມີຄົນເຂົ້າມາທີ່ແບບວ່າເຂົາກໍຮັກ ແລ້ວກໍແບບນິໄສດີ. ກະພ້ອມຢູ່ຈັ່ງຊີ້ເນາະ. ໂດຍ. ຄັນມັກແຟນນີ້ຄືແບບວ່າມັກແຟນຄົນໄທຫຼືຄົນລາວຈັ່ງຊີ້ນະ? ທີ່ຈິງກໍໄດ້ເບິດເດ້. ໂອ້ ໄດ້ເບິດ ແຕ່ວ່າຖ້າຫຼັກໆແລ້ວ ທຸກມື້ນີ້ກໍ ສ່ວນມາກກະເວລາແບບມີຄົນເຂົ້າມາແບບອີ່ຫຍັງແບບນີ້ ກໍສ່ວນມາກກໍຈະເປັນຄົນໄທ. ສ່ວນມາກຊິເປັນຄົນໄທ. ໂດຍ. ໂອ້ ເພິ່ນທັກມາເພິ່ນຫຍັງຈັ່ງຊີ້ເນາະ. ໂດຍ. ອໍ ຄົນລາວກໍບໍ່ຄ່ອຍມີ ບໍ່ຄ່ອຍມີ ບໍ່ຄ່ອຍມີແຫຼະ. ບ່າວຫຼັ່ງຄິດວ່າເພາະຫຍັງພີ່ນ້ອງ ກໍຄືແບບວ່າ ຄືບ່າວຫຼັ່ງນີ້ແຫຼະຈັ່ງຊີ້ນະ ເຫັນເພິ່ນເປັນຄົນໜ້າຮັກຈັ່ງຊີ້ກໍບໍ່ກ້າໄດ໋ທຸກຄົນນະ. ເອີ ເປັນຫຍັງລະຄືຊິບໍ່ກ້າ? ແບບຄິດຢາກອາຍ ແບບບໍ່ກ້າຈັ່ງຊີ້ນະ ເຫັນຄົນໜ້າຮັກແລ້ວວ່າຈັ່ງໃດມັນບໍ່ຄືຈັ່ງຊີ້ນະ ກໍເລີຍແບບວ່າບໍ່ກ້າ. ຄັນຄືບ່າວຫຼັ່ງກໍບໍ່ກ້າເດ້. ເຂົາໜ້າຮັກ ເຮົາບັດຂີ້ຮ້າຍເນາະທຸກຄົນເນາະ. ແຕ່ວ່າສະຖານະລາວຕອນນີ້ກໍຄືແບບວ່າໂສດເນາະ ສາວແຕງອ່ອນເນາະ. ໂດຍ. ປັນຄົນແຂວງສະຫວັນນະເຂດ ກໍບ້ານດຽວທັງບ່າວຫຼັ່ງເດ້ຊັ້ນ ທັງແຂວງສະຫວັນນະເຂດ. ບ່າວຫຼັ່ງເປັນຄົນແຂວງສະຫວັນນະເຂດຄືກັນ ຫາກແຕ່ບ່າວຫຼັ່ງຢູ່ແຖວດົງເຫັນ. ອໍ ດົງເຫັນ. ແມ່ນ. ເມືອງອີ່ຫຍັງນະ ດົງເຫັນ? ເມືອງອາດສະພັງທອງ ແຂວງສະຫວັນນະເຂດ. ກະບ້ານໃກ້ບ້ານຄຽງກັນນະພີ່ນ້ອງ ໃກ້ໆນະ ແຕ່ເປັນຄົນແຂວງດຽວກັນອີກບັດນີ້. ແມ່ນ ໃກ້ກັນເນາະ. ເມືອງອາດສະພັງທອງກັບອັນເມືອງອາດສະພອນກໍໃກ້ກັນ. ໃກ້ກັນເລີຍ ໃກ້ກັນເລີຍ. ກໍຄືມື້ນີ້ມີໂອກາດດີຈັ່ງຊີ້ ພີ່ນ້ອງ ບ່າວຫຼັ່ງກໍມາເບິ່ງຫຼານຈັ່ງຊີ້ ກໍຄືໂອກາດດີມາພໍ້ສາວແຕງອ່ອນຈັ່ງຊີ້ນະ. ເປັນຈັ່ງໃດນີ້ຫາ ເຈົ້າມາແຕ່ພຸ້ນໄກບໍ່ ຕັ້ງແຕ່ບ່ອນຢູ່ນະ? ໄກບໍ່? ໄກແຮງ ມາຕັ້ງແຕ່ສາມຍ່ານພຸ້ນນະ. ພຸ້ນ. ສາມຍ່ານ ມາລົງຢູ່ພະຫົນໂຍທິນ ແຕ່ວ່າອ້າຍຕົ້ນບອກວ່ານັ່ງລົດເມມາກໍໄດ້ ແຕ່ວ່າເບິ່ງຕອນແລງໆເລີຍເນາະ ດ້ວຍຄວາມທີ່ເຮົາກະເວລາມັນກະຊັນກະຈໍຫັ້ນນະ. ກໍເລີຍແບບ ອ້າຍຕົ້ນບອກວ່ານັ່ງລົດເມມັນກໍມາຮອດຄືກັນເດ້ ແຕ່ວ່າອັນໜ້າຈະລົດຕິດ ລົດຕິດແຮງ. ມັນກໍໜ້າລົດຕິດ ໄດ້ຖ້າລົດຕິດຫັ້ນແຫຼະ. ຂີ່ມໍເຕີໄຊມາກໍປະມານອັນ 108 ບາດ. ໂອ້ ໄກ. ເອົາ ປະເທດໄທນີ້ຄືແບບວ່າໄປງ່າຍມາງ່າຍແທ້ ສະດວກສະບາຍທຸກສິ່ງທຸກຢ່າງບໍ່ ປະເທດໄທນີ້ບໍ່? ແມ່ນ ສະດວກສະບາຍເນາະ ໄປໃສມາໃສໄດ້. ບາງຄົນກໍຊິແບບງົງວ່າແບບ ເອົ້າ ມາຢູ່ໄທແບບ ມັນຄືຮູ້ຈັກທາງແທ້ ອີ່ຫຍັງແທ້. ບາງເທື່ອເຮົາກໍຖາມ ບາງເທື່ອເຮົາກໍແບບ ບາງເທື່ອມີໂທລະສັບມັນກໍສາມາດແບບ ແມ່ນ ໄປໃສມາໃສໄດ້ແຫຼະ. ມັນຕ້ອງເສີດເບິ່ງໃນກູເກີນໄດ້ຊິ ເຮົາກໍຖາມຄົນກໍໄດ້ເດ້ເນາະ ແມ່ນບໍ່? ແມ່ນ ໂດຍ ສະດວກສະບາຍ ສະດວກສະບາຍທຸກສິ່ງທຸກຢ່າງເນາະ. ນ້ອງບອກເລີຍວ່ານ້ອງໄປກັບຢູ່ບ້ານຕົວເອງເນີ້ຍ ຖ້າຮອດສະຫວັນນະເຂດແລ້ວ ຊິໃຫ້ກັບບ້ານຕົວເອງ ໃຫ້ຈຳທາງບອກທາງນີ້ບໍ່ໄດ້. ຍັງໄປຍາກຄືກັນຢູ່ ເມືອບ້ານເຈົ້າຂອງແທ້ໆ ຍັງໄປຍາກເນາະ. ຈື່ບໍ່ໄດ້ ຈື່ບໍ່ໄດ້. ແມ່ນ ຕອນນັ້ນຕະຫຼົກແຮງ ອັນເມື່ອ 2 ປີທີ່ແລ້ວ ມີ FC ອັນກັບນຳເນາະ. ອໍ ເພິ່ນເອົາລົດໃຫຍ່ຂ້າມໄປ ພາກັນຫຼົງທາງ. ເອົ້າ ຝາກພີ່ນ້ອງຝັ່ງໄທເພິ່ນໄປເບິ່ງບ້ານເຮົາອີກຕິ? ແມ່ນ ຫຼົງທາງ ເພາະວ່າຈຳທາງກັບບ້ານບໍ່ໄດ້. ໂອ້ ຄືຊິວ່າຈັ່ງຊັ້ນລະ. ດ້ວຍຄວາມທີ່ນ້ອງບໍ່ເຄີຍໄປໃສເລີຍຢູ່ລາວ ນ້ອງກໍຊິມີແຕ່ແບບກັບບ້ານໄປ ຈາກສະຫວັນນະເຂດກັບໄປຮອດບ້ານ ຈາກບ້ານມາສະຫວັນນະເຂດ ມີເທົ່ານີ້ ບໍ່ໄດ້ໄປໃສເລີຍ. ສ່ຳນັ້ນຊື່ໆ. ໂອ້ ແລ້ວກໍນອກຫັ້ນກໍມາໄທ. ຮອດມາທາດອີ່ຫ້າງ ທາດຫຍັງ ອັນຢູ່ແຂວງຕົວເອງຍັງບໍ່ເຄີຍໄປ ຢາກໄປແຮງ. ໂອ້ ບໍ່ເຄີຍໄດ້ທ່ຽວ ຍັງບໍ່ເຄີຍໄດ້ເຫັນ. ປາດໂທ້ ຄືຊິວ່າຈັ່ງຊັ້ນເນາະ. ອີ່ຫຼີເນາະ ບໍ່ເຄີຍໄປໃສເລີຍຢູ່ລາວນະ. ແຫຼ່ງທ່ອງທ່ຽວຂອງແບບວ່າຈຸດເດັ່ນເລີຍແຫຼະ ໃນແຂວງສະຫວັນນະເຂດນະ ກໍທາດໂພນ ທາດອີ່ຫ້າງ ເອີຍ ທາດໂພນ ແລ້ວກໍທາດອີ່ຫຍັງ? ທາດອີ່ຫ້າງ. ທາດອີ່ຫ້າງເນາະ. ຢາກໄປ ຢາກໄປກາບໄຫວ້ແຮງ ແຕ່ຍັງບໍ່ມີໂອກາດ ແຕ່ວ່າຕ້ອງມີສັກວັນແຫຼະທີ່ໄປໃຫ້ໄດ້ເນາະ. ມັນຕ້ອງມີສັກວັນ. ແມ່ນ ແລະ ຄູ່ມື້ນີ້ຄວາມຄິດແບບວ່າ ຄິດຢາກເມືອບ້ານເຮົາບໍ່? ຖາມແດ່ ຢາກເມືອບ້ານເຮົາບໍ່? ຖາມວ່າຢາກເມືອບໍ່ ແຕ່ວ່າໃຫ້ເມືອຢູ່ເລື້ອຍອະ ຍັງເມືອຢູ່ບໍ່ໄດ້ ເພາະວ່າເມືອຢູ່ໄປກໍບໍ່ຮູ້ວ່າຊິເຮັດຫຍັງ ກໍມີອາຊີບຫຼັກໆ ກໍຈະມີປູກມັນ ເຮັດໄຮ່ເຮັດນາ ມັນກໍຄືເກົ່າ. ດ້ວຍຄວາມທີ່ເຮົາດີ້ນລົນມາປະເທດໄທ ກໍເພາະວ່າແບບດ້ວຍຄວາມລຳບາກອະເນາະ. ໂອ້ ເຮົາກໍເລີຍແບບຕ້ອງມາຫາງານທຳຢູ່ພີ້. ອໍ ຕອນແລກກໍວ່າອີກສັກ 3 ປີຊິມາຮຽນຢູ່ລາວ. ແຕ່ວ່າມັນກໍເປັນຊ່ວງໂຄວິດ ແລ້ວກໍສູ່ທຸກມື້ນີ້ເນາະ ອັນນີ້ກໍບໍ່ໄດ້ດູຖູກດອກ ແຕ່ວ່າເວົ້າຄວາມຈິງ. ຊຸມື້ນີ້ແບບຄົນຢູ່ລາວອະ ບາງຄົນຮຽນບໍ່ຈົບແບບ ມ.ຕົ້ນນີ້ຫຼາຍຄົນແຮງ ອອກມາເຮັດງານ ທຳງານ ໄປຫາງານ ເຮັດກັນຫຼາຍແຮງ. ຄົນຮຽນຈົບມາແລ້ວ ໄດ້ເງິນເດືອນພັນສອງພັນ ມັນກໍ ມັນກໍບໍ່ພໍກິນ ບໍ່ຄຸ້ມນະ. ແມ່ນ ບາງຄົນເປັນອາຈານ ເຊື່ອບໍ່ນ້ອງອະ ອັນນີ້ອາຈານທີ່ຮູ້ຈັກນະ ເຂົາເຈົ້າສອນແບບຍັງບໍ່ໄດ້ເງິນເດືອນຫັ້ນນະ ສອນແບບສອນຟຣີໄປກ່ອນນະ. ໂອ້ ປະມານ 5 ປີ 6 ປີ 7 ປີນີ້ແຫຼະ ຍັງບໍ່ໄດ້ເງິນເດືອນ ຈົນອອກຈາກແບບ ຂ້າລາຊະການ ຂ້າລາຊະການ ແລ້ວກໍມາເຮັດງານຢູ່ປະເທດໄທ. ໂອ້ ຂະໜາດຄູອາຈານເພິ່ນຍັງອອກ ແມ່ນ ຈາກສອນນັກຮຽນຫັ້ນນະ. ແມ່ນ ກໍເລີຍຄິດວ່າ ໂອ້ຍ ຖ້າເຮົາຮຽນໄປ ເຮົາຊິຮຽນເຮັດຫຍັງ? ຮຽນໄປມັນກະແບບມັນບໍ່ໄດ້ເງິນນະ. ມັນບໍ່ໄດ້ເງິນ ແມ່ນ ແລ້ວກໍມັນຈັ່ງໃດລະ? ເປົ້າໝາຍຂອງຄົນເຮົາອະ ທີ່ຮຽນກໍຄືເງິນ ບໍ່ມີໃຜດອກວ່າທີ່ແບບວ່າບໍ່ຕ້ອງການເງິນ ທຸກຄົນກໍຄືຕ້ອງການເງິນເບິດ ວ່າ ແມ່ນ ຈະເຮັດອາຊີບຫຍັງກໍແລ້ວແຕ່ ທຸກຄົນຕ້ອງການເງິນ. ນັ້ນແຫຼະ ນ້ອງກໍເລີຍຄິດວ່າ ເອີຍ ເຮົາຮຽນຢູ່ໄທມັນກໍຍັງມີໂອກາດ ບາງຄົນກໍຊິເວົ້າວ່າ ເອີຍ ຮຽນໄປກໍເອົາເມືອໃຊ້ຢູ່ບ້ານກໍບໍ່ໄດ້ ແຕ່ກໍບໍ່ເປັນຫຍັງ ເພາະວ່າເຮົາມາຫາເຮັດງານຢູ່ພີ້ ເຮົາກໍບໍ່ຮູ້ດອກວ່າອະນາຄົດເປັນແນວໃດ ແຕ່ ແມ່ນ ຢາກເຮັດປັດຈຸບັນ ແລ້ວກໍຢູ່ກັບປັດຈຸບັນເຮັດໃຫ້ດີທີ່ສຸດ. ຄືສ່ວນຕົວນ້ອງເນາະ ນ້ອງເປັນຄົນທີ່ແບບ ທີ່ມັກຮຽນຢູ່ແລ້ວນະ ຢູ່ ມັກຮຽນ ຢາກຮຽນ ແຕ່ວ່າບໍ່ມີໂອກາດຮຽນ. ເຊື່ອບໍ່ວ່າຕອນທີ່ອອກໂຮງຮຽນນະ ພໍ່ບໍ່ຢາກໃຫ້ອອກເລີຍ. ໂອ້ ຄືພໍ່ນະບອກວ່າແບບ ແບບຊິຂາຍເງືອ ຂາຍງົວ ຂາຍອີ່ຫຍັງສົ່ງຮຽນ ສົ່ງຮຽນ. ແມ່ນ ໂອ້ ແຕ່ວ່ານ້ອງກໍຄືສົງສານພໍ່ກັບແມ່ເນາະ ຕອນນັ້ນ ຕອນມາກໍຢືມເງິນເຂົາເຈົ້າມານະ. ໂອ້ ແມ່ນ ຢືມເງິນເອື້ອຍມາ 10,000. ອໍ ແລ້ວ ບໍ່ມີເງິນ. ແລ້ວເປັນຈັ່ງໃດມາເຮັດງານຢູ່ປະເທດໄທ ແລ້ວແບບວ່າ ຮູ້ສຶກແບບວ່າເຮົາໄດ້ຈາກປະເທດໄທນີ້ຫຼາຍບໍ່? ຫຼາຍບໍ່ ເຮົາໄດ້ຈາກປະເທດໄທນີ້ ຄວາມຮູ້ຫຼືຫຍັງ? ຄວາມຮູ້ ແລະ ມາລະຍາດເນາະ. ຄືດ້ວຍຄວາມທີ່ເຮົາກໍຢູ່ບ້ານນອກຢູ່ລາວ ກະເຮົາກໍບໍ່ຮູ້ວ່າຊິແບບຊິໃຊ້ແບບໃດ ອີ່ຫຍັງແບບໃດ ເຮົາກໍເວົ້າໄປຕາມພາສານັ້ນແຫຼະເນາະ. ແຕ່ພໍມາຢູ່ໄທແລ້ວ ເຫັນຄວາມລະບຽບແບບເລື່ອງມາລະຍາດ ເລື່ອງແບບການໄປມາອີ່ຫຍັງແບບນີ້ຫຼາຍຢ່າງເລີຍ ມັນສອນໃຫ້ເຮົາຫຼາຍຢ່າງ ແລ້ວກໍປະສົບການທີ່ແບບ ຄືເຮົາຢາກໄປທ່ຽວໃສກໍໄດ້ໄປ ຢາກເຮັດຫຍັງກໍໄດ້ເຮັດຊີ້ນະ. ແຕ່ວ່າກໍຊິໄດ້ເຮັດໃນລອບໆກຸງເທບທີ່ໄປງ່າຍເນາະ. ແມ່ນໆໆໆ ມັນຕ້ອງມີຄ່າໃຊ້ຈ່າຍ ມີວັນຢຸດ ມີອີ່ຫຍັງ. ຢູ່ບ້ານເຮົາຮູ້ສຶກວ່າແບບ ຄືທີ່ນ້ອງວ່ານັ້ນແຫຼະ ນ້ອງບໍ່ເຄີຍໄປທ່ຽວໃສ ຢູ່ລາວບໍ່ຮູ້ຫຍັງເລີຍ. ຄັນວ່າຢູ່ໄທນີ້ຖືວ່າ ພໍຮູ້ ພໍຮູ້ ໂດຍ ໄດ້ໄປມາແລ້ວຈັ່ງຊີ້. ໂດຍ ໂອ້ ຖ້າຢູ່ກຸງເທບກໍພໍຮູ້ຢູ່ ແຕ່ວ່າຕ່າງຈັງຫວັດກໍບໍ່ຄ່ອຍໄດ້ໄປ ກໍຈະມີບາງຈັງຫວັດທີ່ເຄີຍໄປ. ແມ່ນ ຄືຕອນແບບອາຈານຫຼືອີ່ຫຍັງກໍ ເອີຍ ເສຍດາຍ ເພິ່ນກໍຄິດອອກເນາະ ເພາະວ່າຕອນທີ່ຮຽນນະ ກໍຈະເປັນຄົນທີ່ແບບ ບໍ່ໄດ້ອວດເກັ່ງນະ ແຕ່ວ່າໄດ້ທີໜຶ່ງຂອງຫ້ອງຈັ່ງຊີ້ນະ. ໂອ້ ແມ່ນ ທຸກເດືອນ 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 ເປັນຄົນທີ່ແບບມັກຮຽນຢູ່ແລ້ວ. ໂອ້ ສາວໂອນ ສະຫວັດດີຄັບ ສາວໂອນ ເພິ່ນມາພີ່ນ້ອງ ກໍຄືມາເບິ່ງຫຼານຈັ່ງຊີ້ນະທຸກຄົນນະ. ອັນນີ້ຄືແບບວ່າປະສົບການຂອງສາວແຕງອ່ອນມາຢູ່ປະເທດໄທ 7 ປີເນາະທຸກຄົນເນາະ. ໂອ້ ບ່າວຫຼັງຖືວ່າຍັງມາໜ້ອຍຢູ່ເດ້ ບ່າວຫຼັງມາແຄ່ 3 ປີ ແຕ່ ແມ່ນ ຕອນນີ້ອາຍຸ 23 ປີແລ້ວ. ຮະ? 23 ປີ. ອ້າວ ເທົ່າກັນກັບ ສ່ຳກັນ ອາຍຸ 23 ປີ. ແຕ່ງກັນຊິອັນ 12 ມິຖຸນານີ້ກໍ 23 ແຫຼະ. ອໍ ອັນນີ້ກໍຊິເຂົ້າ 23 ຄືກັນ. ອ້າຍມາ 3 ປີ ໄດ້ 3 ປີແລ້ວບໍ່? ມາຢູ່ໄທນີ້ 3 ປີ ແຕ່ວ່າຕອນນີ້ບ່າວຫຼັງກໍຄືແບບອາຍຸ 23 ປີທຸກຄົນ ຫຼືວ່າ 23 ປີແຫຼະທຸກຄົນ. ຕອນນີ້ກໍຄືບ່າວຫຼັງກໍສະຖານະໂສດຢູ່ຫັ້ນ ແຕ່ກໍຍັງເກັບເງິນເກັບທອງຢູ່ຫັ້ນນະທຸກຄົນນະ. ອັນນີ້ຄືແບບວ່າຖາມຄວາມຄິດຂອງສາວແຕງອ່ອນຢູ່ໃນປະເທດໄທ ຄວາມຈະເລີນຈັ່ງຊີ້ເນາະ. ເອົ້າ ຂ້ອຍເຫັນມະນຸດຖ້ຳເວົ້າວ່າຢູ່ບ້ານເຮົານັ້ນມີເບິດໃດ໋ ສາວແຕງອ່ອນ. ຖ້ຳມາທາງໃດ? ເອົ້າ ເຫັນ ເຫັນ ເອົ້າ ອັນນີ້ຂໍຖາມແດ່ ເພາະຄົນທີ່ບອກແບບ ນ້ອງກໍບໍ່ຄ່ອຍໄດ້ອັນນັ້ນເນາະ ມີແຕ່ຄົນວ່າມະນຸດຖ້ຳ ມະນຸດຖ້ຳນີ້ ມະນຸດຖ້ຳນີ້ເຂົາເຈົ້າຢູ່ຖ້ຳບໍ່? ບໍ່ໄດ້ຢູ່ໃນຖ້ຳດອກ ແຕ່ຄວາມຄິດເຂົານັ້ນຢູ່ໃນຖ້ຳ. ອໍ ເຂົາຄິດຢູ່ໃນຖ້ຳ. ໂອ້ຍ ບ້ານເຮົາ ບາງເທື່ອແບບວ່າ ບ້ານເຮົານະມີແຄ່ລົດໄຟສາຍດຽວນັ້ນກໍວ່າຈະເລີນແລ້ວ. ເຈົ້າມາເຫັນປະເທດໄທບໍ່ນະ? ໄປແຖວກຸງເທບ ໃນກຸງເທບຈັ່ງຊີ້ ລົດໄຟບໍ່ຈັກຈັກສາຍ ແທບຊິຂີ່ກັນຢູ່ນະ. ເພິ່ນຍັງບໍ່ອວດໂອ້ວ່າປະເທດຈະເລີນຈັ່ງຊີ້ເນາະ. ອັນນີ້ຄືແບບວ່າຖາມຄວາມຄິດຂອງສາວແຕງອ່ອນ ຕອນນີ້ກໍສະຖານະໂສດຢູ່ເນາະ ສາວແຕງອ່ອນເນາະ. FC ບ່າວຫຼັງ ພີ່ນ້ອງເອີຍ ຄັນຜູ້ໃດສົນໃຈກະສາວແຕງອ່ອນ ຈັ່ງໃດກໍຊື່ຊ່ອງນັ້ນນະ. ມີທັງ YouTube ເພຈ TikTok ແຕງອ່ອນສາວລາວ ຝາກໄປຕິດຕາມເດີທຸກຄົນ. ໂອ້ ແຕງອ່ອນສາວລາວ. ໂດຍ ພາສາໄທ ສ່ວນກໍຊິຂຶ້ນເລີຍ ແຕງອ່ອນສາວລາວ. ອໍ ສຳລັບຄລິບນີ້ ບ່າວຫຼັງກະຊິໄດ້ລ່ຳລາພາຈາກພໍ່ແມ່ພີ່ນ້ອງໄປແລ້ວ ພີ່ນ້ອງເອີຍ. ສາວແຕງອ່ອນຊິກັບແລ້ວບໍ່ນີ້? ຖ້າອ້າຍໂບກັບອ້າຍຕົ້ນ ຖ້າອ້າຍຕົ້ນກັບອ້າຍໂບມາ 20 ນາທີແຫຼະ. ໂອ້ ຄືຊິມາເຫິງແທ້ເນາະ ໃຫ້ປ່ອຍໃຫ້ສາວແຕງອ່ອນຖ້າຢູ່ນີ້. ເທື່ອອາດຊິກັບກ່ອນ ເພາະວ່າມັນຢູ່ໄກເນາະ. ອໍ ເພາະວ່າເດີນທາງໄກຈັ່ງຊີ້ເນາະ ຢ້ານມັນເດິກ ແມ່ນ ເຮົາກໍເປັນຜູ້ຍິງແດ່ຈັ່ງຊີ້ເນາະ. ສຳລັບຄລິບນີ້ກໍຂໍກ່າວຄຳວ່າ ສະຫວັດດີຄັບຜົມ. ສະບາຍດີ ຄັບ.